ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນ, ພົບກັບປາແຫຼມາລອງຊີມພີ່ນ້ອງ. ກິນເຂົ້າເຊົ້າພີ່ນ້ອງ, ພໍ່ໃຫຍ່ແຫຼຊິປັ້ນເຂົ້າເຊົ້າມື້ນີ້ຫະ. ມາແຕ່ຫັດກາຍກໍໄດ້ແວ່ຊື້ເຂົ້າຈີ່ ແວ່ຊື້ກາເຟມາກິນ. ໄຮໂຊຈັກໜ່ອຍພີ່ນ້ອງ, ມື້ນີ້ໄຮໂຊຈັກໜ່ອຍເດີ. ກິນເຂົ້າຈີ່ກັບກາເຟນົມ. ເຂົ້າຈີ່ກັບກາເຟນົມເຢັນພີ່ນ້ອງ. ເຂົ້າຈີ່ປາເຕ້ກັບກາເຟນົມເຢັນຍາມມື້ເຊົ້າ. ໄຮໂຊເບິ່ງຈັກໜ່ອຍມື້ນີ້. ໄຮໂຊເອົາມືຍຸບໂລດເດີພີ່ນ້ອງ, ຄີບໄມ້ທູບໍ່ເປັນ. ມາ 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 ໂອ້ຍ ຢາກແຮງ. ມື້ນີ້ພໍ່ໃຫຍ່ແຫຼກິນເຂົ້າຈີ່ປາເຕ້ກັບກາເຟນົມເຢັນພີ່ນ້ອງ. ເປັນຕາແຊບບໍ່ພີ່ນ້ອງວ່າ? ສາມກ້ອນ 20 ພັນພີ່ນ້ອງ. ກາເຟນົມເຢັນຖົງ 10 ພັນ. ມັກເຫຍື່ອຫຼາຍໆ. ຄັກໆໆໆ ຄັກໆ ພີ່ນ້ອງ. ສຸດຍອດ. ຜົມກໍບໍ່ໄດ້ຕັດພີ່ນ້ອງເອີຍ, ຮ້ານໃດເຂົາກໍບໍ່ເປີດ. ຕົວເອງກໍບໍ່ໄດ້ໄປຄືກັນ, ຕົວເອງກໍຢ້ານຄືກັນເດ້, ບໍ່ກ້າໄປ, ບໍ່ໄດ້ຕັດຮອດຜົມພີ່ນ້ອງ. ແນວໃດກໍຢ່າ, ພໍ່ໃຫຍ່ແຫຼຄືເກົ່າເນາະພີ່ນ້ອງເນາະ. ແຊບຄັກພີ່ນ້ອງ. ແຊບໄປອີກຢ່າງໜຶ່ງພີ່ນ້ອງ. ເຂົ້າຈີ່ປາເຕ້ກັບກາເຟນົມເຢັນ. ທັງສອງຄຳພີ່ນ້ອງ ຄຳໃຫຍ່ໂພດເນາະ. ບໍ່ຢາກລົມປາກພີ່ນ້ອງ. ສຸດຍອດພີ່ນ້ອງ. ຄັກໆໆ ສຳລັບຄລິບນີ້ກະ ພໍ່ໃຫຍ່ແດ່ ປັ່ນເຊົ້າ ເຂົ້າຈີ່ປາເຕ້ກັບກາເຟນ້ຳເຢັນເນາະພີ່ນ້ອງເນາະ. ນະ ພໍ່ໃຫຍ່ແດ່ ຫາແນວມາສູ່ພີ່ນ້ອງກິນອີກເນາະພີ່ນ້ອງເນາະ.